ສະບາຍດີທຸກຄົນ, ມື້ນີ້ກະອ້າຍທອງມາກະຊິເຮັດວຽກຕໍ່ເນາະ. ອັນນີ້ກະເອົາລູກແດ່ ກະຊິເຮັດບ່ອນລ້ຽງເປັດເນາະ, ກະຊິເຮັດຄອກບ່ອນລ້ຽງເປັດ. ນີ້ ຂ້ານ້ອຍຕຽມໄມ້ນີ້ ເພາະວ່າຂ້ານ້ອຍປ່ອຍມັນຂີ້ສະຂີ້ສາຍແຖວເຮືອນເຕັມໃນຕະຫຼາດ ມີແຕ່ຂີ້ເປັດເນາະ ຈົນເໝັນໝົດແຖວຕະຫຼາດ. ອັນນີ້ຂ້ານ້ອຍກໍເລີຍຊິແຍກໃຫ້ມັນຢູ່ທາງນີ້ເນາະ ເພາະວ່າພື້ນທີ່ຂ້ານ້ອຍກໍບໍ່ກວ້າງເນາະ ມັນແຄບຫຼາຍຈົນເກືອບຊິລ້ຽງຫຍັງບໍ່ໄດ້ເນາະ. ແຕ່ນີ້ກໍພະຍາຍາມທີ່ຈະລ້ຽງໃຫ້ມັນເປັນ ເຂົາວ່າເປັນລະບົບ ຫຼືວ່າເປັນຄອກ ຄອກໆນະ, ຊິເຮັດເປັນຄອກເປັນ ເພື່ອໃຫ້ມັນຢູ່ເນາະ. ເຂົາບອກຈົນບໍ່ມີບ່ອນຊິລ້ຽງ ແຕ່ກໍພະຍາຍາມເນາະ ພະຍາຍາມຊິລ້ຽງ ເພາະວ່າຊິໃຫ້ ເພື່ອປະຢັດງົບ ແລະ ປະຢັດລາຍຈ່າຍ. ອັນນີ້ກໍລູກນະ ໃຫ້ນອນໃນຕະລາງເລີຍ. ຄອນໂດ ຄອນໂດ ວ້າວ ນີ້ເປັດນີ້ ແຖວຕະລາງມີແຕ່ຂີ້ເປັດໝົດ. ໂອ້ຍ ແລ້ວກໍຈະເຮັດຄອກ ເຮັດຄອກ ຄອກກໍປະມານ 4 ໄປ 4 ຄູນ 5 ນີ້ແຫຼະ. ຊິເຮັດກວ້າງກໍບໍ່ໄດ້ເນາະ ເພາະວ່າມັນແຄບຫຼາຍ ພື້ນທີ່ເຮືອນຂ້ານ້ອຍ. ແຕ່ວ່າຂ້ານ້ອຍວ່າຊິອອກໄປເຮັດຢູ່ນາເນາະ ກັນວ່າຕອນນີ້ກຳລັງເລື່ອຍໄມ້ເນາະ ເລື່ອຍໄມ້ວ່າຊິເຮັດຖຽງນາເພື່ອລ້ຽງເປັດລ້ຽງໄກ່ຢູ່ນາ. ອັນນີ້ກໍເສົາເຮືອນ ຂ້ານ້ອຍກໍກຳລັງປາດນະ. ມື້ນີ້ກໍຫາກໍມາແຕ່ປາດໄມ້ເນາະ ຜູ້ລົດໄຖຈອດໄວ້ຢູ່ນອກ. ມັນກໍເສົາແລ້ວນີ້ ແລ້ວກໍມາແຕ່ປ່າ ແລ້ວກໍເລີຍມາຮອດເຮືອນ ກໍເລີຍຊິເຮັດຄອກເປັດແດ່ ແລ້ວກໍເອົາລູກແດ່. ນີ້ລູກນະ ແມ່ເພິ່ນໄປລ້ຽງງົວເນາະ ກັບອ້າຍເນາະ ກັບບັກອ້າຍ. ນີ້ເຫັນບໍ່ ຂີ້ສະຂີ້ສາຍເປັດກໍໄດ້. ໂອ້ຍເນາະ ນັ້ນແຫຼະ ຂ້ອຍຢາກແຍກຕ່າງຫາກເນາະ. ອັນນີ້ເອົາຊິລ້ຽງ ໂອເຄນະ ຖ້າເບິ່ງ ຖ້າເບິ່ງພີ່ນ້ອງລຸ້ນຕໍ່ໄປເນາະ ຂ້ານ້ອຍກໍຊິເຮັດບ່ອນນີ້. ອັນນີ້ແຫຼະພື້ນທີ່ເຮືອນຂ້ານ້ອຍ ມັນຄັບແຄບຫຼາຍພີ່ນ້ອງເອີຍ ບໍ່ມີບ່ອນຊິຕັ້ງເຮືອນອີກຕໍ່ໄປ. ຂ້ານ້ອຍກໍມີແຕ່ຫຼັງດຽວນີ້ ຫຼັງຕໍ່ໄປຄືຊິບໍ່ມີແລ້ວ. ໂອເຄ.